ອັງກິດກັນຫົວຢູ່. And wave. And wave. I love you. You love my mind. ສອງໜຸ່ມຊຸ່ມໃຈພີ່ນ້ອງເອີຍເນາະ ເພິ່ນຊິພາກັນນອນເຮືອນອັນແຟນໆເພິ່ນໄດ໋ພີ່ນ້ອງເອີຍເນາະ ມື້ນີ້ເນາະ. ໂອ້ ຍອມຮັບໃຈພີ່ນ້ອງເອີຍເນາະ. ຈຳເປັນເດ້. ໂດຍ. ໄປເພິ່ນວ່າຊິນອນນີ້ວ່າຊັ້ນ. ເພິ່ນວ່າເພິ່ນຢ້ານ. ນີ້ຫຍັງພີ່ນ້ອງເອີຍເນາະ ມື້ນີ້ກໍເຫັນເຕັນທາງຫຼັງເດີພີ່ນ້ອງເດີ ຄືບອບບີ້ນີ້ເພິ່ນຊິມານອນເນາະ. ໂດຍ. ເພິ່ນຊິມາພັກມາເຊົາພີ່ນ້ອງເອີຍເນາະ ເນື່ອງຈາກວ່າມື້ອື່ນນີ້ເພິ່ນຊິຕື່ນມາຖ່າຍບັນຍາກາດຕອນເຊົ້າຍົກເສົາເນາະ. ໂດຍ. ກໍດີໃຈນຳເນາະ ທີ່ວ່າມີຄວາມຫຼາຍໆຢ່າງເນາະ ເນາະ ຫຼາຍໆຢ່າງ. ແມ່ນ ມີຄວາມກ້າ. ດີໃຈນຳຫຼາຍໆ ມີແຕ່ຊິມາຖາມຄວາມຮູ້ສຶກປ້ານີ້ກ່ອນ. ເອົາ ມີຄວາມຮູ້ສຶກແນວໃດທີ່ວ່າ ຊື່ວ່ານ້ອງເຂີຍກໍຍັງບໍ່ໃຊ້ເນາະພີ່ນ້ອງເນາະ ຊື່ວ່າ ໝູ່ຊະ. ເອີ ໝູ່ນ້ອງໂບເພິ່ນຊິມານອນນຳ. ບໍ່. ກະດີໃຈຫັ້ນນະ ເພິ່ນກະຖືວ່າກະຕືລືລົ້ນຫັ້ນແຫຼະ. ໂດຍ. ເຮົາບໍ່ໄດ້ຂໍລີເດ້ນະ. ແມ່ນບໍ່? ບີຊວນນອນ ຂ້ອຍຍັງບໍ່ໄດ້ຖາມໄປຊ້ຳ. ນອນໄດ້ບໍ່? ໃສ່ເລີຍຕິ. ເອົ້າ ບໍ່ເປັນຫຍັງດອກ ນອນນຳກັນຫັ້ນນະ ກະຖືວ່າດີໃຈວ່າ ມານອນນຳຊິເມືອເຮົາ ມາອົບອຸ່ນເຮືອນອີກແບບໜຶ່ງຫັ້ນນະ. ໂດຍ ພໍມີຜູ້ຊາຍແດ່. ບໍ່ ເວົ້າດີໆກໍໄດ້ ໂດຍ ຈະບໍ່ຫົວ. ຄັ້ງແລກ ຄັ້ງແລກ. ຄັ້ງແລກເທື່ອທີສອງສາມນີ້ແຫຼະ. ຄັ້ງແລກ ຄັ້ງແລກ ຄັ້ງແລກແຕ່ປີກາຍນີ້. ຄັ້ງແລກຕັ້ງແຕ່ປີແລກພຸ້ນ. ເຮີ້ຍ ເຮີ້ຍ ບໍ່ແມ່ນ ຫຍອກ ເລີ່ມເປີດເຜີຍແລ້ວ. ເອີ ຄັ້ງແລກ ຄັ້ງແລກ. ໂດຍ. ຄັ້ງແລກທີ່ໄດ້ນອນນີ້ ໄດ້ ທີ່ເຮັດໃຫ້ບີມານອນໄດ້ເຖິງທີ່ພີ່ນ້ອງເອີຍ. ສະເໜ່ແຮງອີ່ຫຼີນ້ອງສາວນີ້ເນາະ. ແມ່ນອນແລ້ວບໍ່ເຮີ້ຍ? ແມ່ນອນແລ້ວອອກມາເດີ. ເອີ ປາກແມ່ໝໍນີ້. ໂອ້ຍ ຍັງໄດ້ອັນພາຄົນເຂົ້າຫ້ອງນ້ຳແດ່ວະ. ຖ້າເອື້ອຍລາວເຂົ້າໄປນອນກ່ອນຈຶ່ງເວົ້າ. ແມ່ນ. ບໍ່ແລ້ວ ເອື້ອຍກໍຮູ້ນຳກັນເດ້ ຂອງມັນ. ໂດຍ. ບໍ່ ເອື້ອຍກໍສົມຮູ້ຮ່ວມຄິດນຳເວົ້າ. ເອື້ອຍກໍຢາກອອກມາຄືກັນ. ເອີ ເອື້ອຍກໍຢາກອອກມາຄືກັນ. ອ້າວ ພີ່ນ້ອງເອີຍເນາະ ສະບາຍດີເດີລູກພີ່ກັບບ່າວເມກ ພີ່ນ້ອງເອີຍເນາະ. ສະບາຍດີ ທັກທາຍ ສະບາຍດີພີ່ນ້ອງເອີຍ ຢູ່ບັນຍາກາດເຮືອນຄ່ຳໆເດີພີ່ນ້ອງເດີເນາະ ເຮືອນນ້ອງໂບ ໂບບີ ພີ່ນ້ອງເອີຍເນາະ ກຳລັງມາແລງໃນຕອນນີ້ພີ່ນ້ອງເອີຍ. ຄືວ່າໄດ້ຍິນໄດ້ເຫັນທາງລູກຊາຍຊິມານອນຢູ່ເຮືອນນ້ອງໂບບໍ່ມື້ນີ້? ແມ່ນ ເພິ່ນວ່າເພິ່ນຊິມານອນຢູ່ພີ້ໄດ໋. ເອີ ຈິງຈັງອີ່ຫຼີເດ້ນິວເອີຍ ເນາະ. ເອີ ໂພດ ໂພດໂພດອກໝູ່ຄູ່ເນາະພີ່ນ້ອງເນາະ ແບບຈູ່ໂຈມເລີຍນະ ຈູ່ໂຈມເລີຍ. ເອີ ແບບ ຄືວ່າແນວໃດ ຫ້າມບໍ່ຟັງ ມາກັບສາຍເລືອດພໍ່ໄປຈັກເນາະພີ່ນ້ອງ. ບໍ່ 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 ພໍ່ໄວ້ແນວນີ້ບໍ່? ບໍ່ ບໍ່ ບໍ່. ພໍ່ບໍ່ປານໃດ ພໍ່ນະ ແຕ່ງກ່ອນເນາະພໍ່ເນາະ ແຕ່ຜູ້ສາວມາຫາ ຢູ່ແລ້ວ. ໄອ້ເມກເດ້ ເຄີຍບໍ່ໄປຈູ່ໂຈມນອນເຮືອນຜູ້ສາວເດ້? ບໍ່ເຄີຍ. ບໍ່ເຊື່ອບໍ່ນິວ? ຮະ? ບໍ່ເຊື່ອບໍ່? ເຈົ້າບໍ່? ເອີ ກໍເຊື່ອຢູ່ ເພາະວ່າ ແຕ່ກີ້ໄປກັບໄອ້ຊຽງເລີຍຕິ? ໄອ້ຊຽງນີ້ບໍ່ເວົ້າເລີຍຕິ? ບໍ່ໄດ້ ດຽວເມຍເບິ່ງຄລິບດຽວບໍ່ໄດ້. ຫຍອກ ຫຍອກ ຫຍອກ. ອ້າວ ພີ່ນ້ອງເອີຍ ກໍເວົ້າມ່ວນຫົວແຊວກັນເດີເນາະ ເອື້ອຍຢູ່ເຮືອນກໍໄດ້ເນາະ. ເອີ ພີ່ນ້ອງເອີຍ ກໍຖາມຄວາມຮູ້ສຶກກັບໄອ້ເມກກ່ອນ ເປັນຈັ່ງໃດ ໄປກັບນ້ອງມື້ເຊົ້ານີ້? ຫຍັງ ເລື່ອງຫຍັງເຮີ້ຍນະ? ເລື່ອງໄປວຽກນຳກັນນີ້ແຫຼະ ຂີ່ລົດຈັກຄັ້ງແລກເດ້. ຄັ້ງແລກບໍ່? ຄັ້ງແລກໄດ໋ ໄປວຽກໄກສອງຄົນ. ກໍປົກກະຕິທຳມະດາ ຂີ່ລົດຈັກ ກໍອາດຊິບໍ່ລື່ນປານໃດຫັ້ນແຫຼະ ເພາະວ່າປົກກະຕິເດີນທາງໄກມີແຕ່ຂີ່ລົດໃຫຍ່ຫັ້ນແຫຼະ. ໂດຍ. ມື້ອື່ນກໍຊິບໍ່ກ້າພາເຈົ້າຂີ່ລົດຈັກແລ້ວ. ບໍ່ເປັນຫຍັງ ຊິພາເຈົ້າຂີ່ລົດໃຫຍ່ຊະ. ລົດຈັກກໍຊິເປັນ ກັບພໍດີວ່າຂຸມມັນຫຼາຍພີ່ນ້ອງເອີຍເນາະ ຂຸມມັນຫຼາຍກໍເມື່ອຍແຫຼະ ເມື່ອຍລ້າ ມັນກະຕົນກະໂຕ ເປັນຂຸມແຫຼະທາງ ແມ່ນ ມັນລ້າໝົດກະຕົນກະໂຕນີ້ພີ່ນ້ອງເອີຍເນາະ ມັນເມື່ອຍ ກໍເມື່ອຍແດ່ຂີ່ລົດຈັກ ແຕ່ວ່າປະຢັດນ້ຳມັນ ກັບເຂົ້າເຖິງພື້ນທີ່ ໄປຮອດໃສມື້ນີ້? ໄປຮອດເຮືອນນ້ອງຈັນພຸ້ນໃດ ອ້ອມໄປພຸ້ນໃດ ແລ່ນລົດປະມານ 100 ກິໂລມື້ນີ້ ເບິດຈັກລິດເຮີ້ຍ? ໝົດນ້ຳມັນ 3 ຂີດ ປະມານ 200,000 ນີ້ແຫຼະ 3 ຂີດເດ້ ເຕັມຖັງ ບໍ່ຮອດ 200,000 ແສນປາຍ ທຳມະດາຢູ່ເນາະ ໂດຍ ເນາະ ກໍມັນໜັກພຸ້ນເດ້ ອ້າຍຂີ່ນຳແຮງເປືອງເດີ ອ້າຍຂີ່ນຳ ເລັ່ງບໍ່ອອກເລີຍ ໄປເຈົ້າລູກພີ່ ກັບວ່າມັນ ເຮົາເລາະຂຶ້ນນີ້ເດ້ ເລາະໄປທາງນີ້ ອ້ອມໄປພຸ້ນ ມັນກະ 49 ຫຼັກເນາະ ຮອດເຮືອນນ້ອງ ຮອດເຮືອນນ້ອງອັນຈັນຫັ້ນນະ ແຕ່ເຮືອນເບົາໄລໃດ ຮອດເຮືອນນ້ອງຈັນນະ ແຕ່ເຮືອນເຮົາຮອດເບົາໄລນີ້ 20 ປາຍຫຼັກນີ້ 25 ເອົາ ມັນກໍເປັນເທົ່າໃດ 50 ບວກໃສ່ 25 ກະເທົ່າໃດວະ 70 ເອົາລະ 70 ຊະ ແຕ່ເຮືອນນ້ອງຈັນອ້ອມມາບ້ານເຮົານີ້ກໍເກືອບ 100 100 ໂລນະ ມາໄປນຳໄອ້ເມັງມື້ນີ້ພີ່ນ້ອງເອີຍ ເອີ ຄ່ອຍໄປຄ່ອຍມາ ໂດຍ ຖ້າເປັນໄປໄດ້ກໍຢາກຂີ່ລົດຈັກແລ້ວມັນປະຢັດນ້ຳມັນແດ່ນະ ຄະແນນລົດໃຫຍ່ຕີໄປໂລດ ບໍ່ເກີນ ບໍ່ຕ່ຳກວ່າ 300,000 ມື້ນີ້ ໜັກຢູ່ຄະແນນລົດໃຫຍ່ ສູ້ໆ ພໍໄປພໍມາຢູ່ບໍ່ ໄດ້ຈັກຮ້ອຍຈັກຫຼຽນແລ້ວເດືອນນີ້ ຫາແຕ່ໄດ້ເງິນ 300 300 ຫຼຽນ ເອົາແລ້ວ ໄດ້ໝື່ນ 300 ກັບໝື່ນເດ້ ແຕ່ລະເດືອນບໍ່ຮອດເດ້ ບັງແລ້ວເດືອນນີ້ເນາະ ບັງແລ້ວເດືອນ ໄດ້ໝື່ນໜຶ່ງແຫຼະ ໂດຍ 300 ກໍ 300 ມື້ອື່ນພຸ້ນໄດ໋ ບໍ່ແມ່ນ 300 ມື້ນີ້ດອກ ອໍ ຄິດເຫັນບໍ່ ຄິດເຫັນມື້ອື່ນ 290 ປາຍເລີຍເດ້ ຍາກຢູ່ ຍາກຢູ່ ເຫັນຂອງບໍ່ແສນວ່ານີ້ລາວໃຫ້ເບິ່ງ 100 ປາຍ 130 ຫຼຽນ ບໍ່ ເດືອນນີ້ ພໍໄດ້ກົດຕິ ລອດຢູ່ບໍ່ ລາວແຮງເກັ່ງແລ້ວນະ ແລ່ນທາງໄກຄືກັນ ລົດໃຫຍ່ ລົດຫຍັງ ລົດໃຫຍ່ພ້ອມລາວກະ ແມ່ນ ກະບາບຢູ່ ໂດຍ ເອົາມ່ວນມາທາງພໍ່ບາວີກ່ອນພີ່ນ້ອງເອີຍເນາະ ໃຫ້ຂາດແປັບໜຶ່ງເດີ ໂອເຄ ໂອ້ ອັນນີ້ຄຸຍເລື່ອງເພຈໜ້ອຍໜຶ່ງ ໂດຍ ກະມີຄວາມຮູ້ສຶກແນວໃດ ລູກຊາຍຊິມານອນຢູ່ນີ້? ກະໂອເຄເດ້ ໂອເຄ ເພິ່ນຢາກມານອນ ຢາກເຮັດສູ້ວຽກສູ້ງານຫັ້ນນະ ຢາກມານອນ ແລ້ວກະຊິໄດ້ຕື່ນເດິກລຸກເຊົ້າຊ່ອຍ ຄອບຄົວສາວໂບເນາະ ແມ່ນໆ ຢາກຊ່ອຍເຕັມທີ່ເພິ່ນວ່າ ເວົ້າງ່າຍກະເພິ່ນຢາກຊ່ອຍເຕັມທີ່ແດ່ ແມ່ນໆ ແລ້ວກະຢາກຖ່າຍຄລິບໃຫ້ພີ່ນ້ອງເບິ່ງນຳແດ່ຫັ້ນແຫຼະ ພີ່ນ້ອງເອີຍເນາະ ເມືອນອນເຮືອນຢ້ານຕື່ນບໍ່ທັນເພິ່ນວ່າ ໂດຍ ກະດີແລ້ວ ຄັນມີຄວາມຕັ້ງໃຈນະ ເຮັດຄວາມດີ ເຮົາສະໜັບສະໜູນຢູ່ແລ້ວຕອນນີ້ນະ ໂດຍ ແຕ່ເພິ່ນວ່າເວົ້າຫຍອກຢູ່ ຖ້າເຮົາເຮັດຫຍັງຜິດພາດກໍຕຽມໂຕນີ້ເດີ ເພິ່ນວ່ານະ ຕຽມໂຕຫຍັງຫັ້ນນະ? ຕຽມໂຕເສຍໝູເສຍຫຍັງຫັ້ນແຫຼ້ວ ເຮົາຢ້ານໝຸ່ນເຮືອນເພິ່ນເດ້ ຢ້ານອົດບໍ່ໄດ້ທົນບໍ່ໄຫວຕິ ແຕ່ບໍ່ດອກ ເພິ່ນກໍວ່າຫຍອກ ກໍນອນນຳກັນ ພໍ່ແມ່ກໍນອນຫຼາຍຄົນໄດ໋ ແມ່ລາວກໍນອນນຳກັນ ໂດຍ ເພາະວ່າແມ່ລາວບໍ່ໄດ້ເຂົ້າກະເດິກເດ້ດຽວນີ້ ໂດຍ ເລີຍມານອນແລ້ວ ບໍ່ມີຫຍັງດອກພີ່ນ້ອງເອີຍເນາະ ກະຄັນເພິ່ນນອນເພິ່ນກໍນອນຢູ່ນອກພີ້ເດ້ ບໍ່ເປັນຫຍັງດອກພີ່ນ້ອງເອີຍ ພໍ່ແມ່ເພິ່ນກໍຢູ່ຢູ່ ແມ່ເພິ່ນກໍຢູ່ ບໍ່ມີຫຍັງ ບໍ່ໄດ້ມີຫຍັງ ຊິມີກໍມີໂລດແຫຼະ ເຂົາກໍຜູ້ບ່າວຜູ້ສາວເດ້ ແມ່ນ ມາຢູ່ນຳກັນ ມັນ ຄັນເວົ້າອີກແບບໜຶ່ງ ມັນກໍບໍ່ແມ່ນໂລກຈິດຂະໜາດນັ້ນນະ ບໍ່ແມ່ນ ມັນບໍ່ກ່ຽວ ນ້ອງເພິ່ນຕັ້ງໃຈຢາກມາງານເດ້ ແມ່ນ ບໍ່ໄດ້ກ່ຽວກັບແນວອື່ນດອກ ກະບໍ່ມີຫຍັງດອກພີ່ນ້ອງເອີຍເນາະ ກະນີ້ແຫຼະ ແຄ່ຢາກມານີ້ແຫຼະ ແຕ່ວ່າອ້ອມໆຢູ່ພີ່ນ້ອງເອີຍ ກຳລັງໂອ້ລົມກັນຢູ່ທາງນີ້ ໂອ້ ຈັກໜ້ອຍກໍຊິກັບເມືອແຫຼະບັດນີ້ເນາະພີ່ນ້ອງເນາະ ກໍຊິກັບເມືອນອນກ່ອນ ມື້ອື່ນສູ້ວຽກສູ້ງານຕໍ່ ພິລຶກອີ່ຫຼີ ເຮົາຍັງວ່າ ລົງທ່າໃດເດເນາະ ໂທລະສັບນ້ອງເບວ ມາແບບນີ້ແຫຼະ ຕັ້ງໃຈມາໃຫ້ມັນ ໜັກໄປ ມັນຕ້ອງໄດ້ປ່ຽນບໍດີ້ໃໝ່ເດ້ເນາະ ຄັນແນວວ່າອະດີອະລໍກະ ເບິ່ງກ່ອນ. ໜັກກວ່າເລີຍ. ເປັນຫຍັງຄືບໍດີ້ມັນ? ເອົາ ບໍດີ້ເຄື່ອງນີ້ແຫຼະ ເອົາແຕ່ບອດ ເອົາແຕ່ຫຍັງຫັ້ນແຫຼະ. ໂຕນີ້ກະ ໄປພີ່ນ້ອງ ຈັ່ງວ່າກັນພີ່ນ້ອງເນາະ. ກັບແລ້ວບໍ່? ຂອບໃຈຫຼາຍໆເດີ. ໂອ້ ສົມຄວນແລ້ວອ້າຍ ຢູ່ດີມີແຮງ. ບໍ່ ມັນເຕີບໜຶ່ງຢູ່ໄດ໋ມື້ນີ້ນະ. ເອີ ໂອເຄ ໂອເຄ ບໍ່ ເອີຍ ຊ່ຳເກົ່າຫັ້ນແຫຼະ. ໂດຍ. ເຈີກັນ ເຈີກັນ. ຕາໃຜກະຢ່ອນໝົດແຫຼະ. ເປັນລູກຊາຍ ມັນໜີໄປແລ້ວບໍ່ຈັກ ແບບນີ້ຢາກເມືອນຳພໍ່ຈັກເນາະ. ເອີ ເພິ່ນຊິເອົານັ້ນໃນລົດ ເກັບເອົາ. ໂອ້ ບໍ່ໄດ້ເດີ ບຶບບັບບຶບບັບເລີຍເດີ H25 ນີ້ເດີ ກ້ອງນະ ເລີ່ມເປັນແບບຂອງລູກພີ່ຕຽງແລ້ວ ບຶບບັບບຶບບັບແລ້ວ. ເປັນຈັ່ງໃດ? ເມື່ອກີ້ນີ້ມັນເປັນພາບຂາວດຳ. ເອົ້າ ມັນຄືເປັນແບບນັ້ນ? ຈັ່ງຫວະ ມາ 2 ລ້ານ ຂາຍຂ້ອຍຕອນນີ້ ຫຼືວ່າແນວໃດກວ່າ ງັດຊື້ເລີຍບໍ່? ນັ່ງດູ ນັ່ງດູ ນັ່ງດູ. ເອົາ ຂ້ອຍນອນ ຂ້ອຍຊິໂລດເຂົ້າເລີຍແຫຼະເນາະ. ເອີ ກໍຈັກໜ້ອຍຈັ່ງເອົາເຂົ້າ. ໄປນອນແທ້ນະ. ນອນແລ້ວ. ນອນເດ້. ຕື່ນເຕັ້ນບໍ່? ບໍ່ຕື່ນ ຍັງບໍ່ທັນຢາກນອນ. ຕື່ນແດ່ແຫຼະ. ຮະ? ຕື່ນແດ່. ຊິຫຼັບລະ. ມາລະ. ເບິ່ງຫາມຸມກ້ອງກ່ອນພີ່ນ້ອງເອີຍ ຫາມຸມງາມໆ ພີ່ນ້ອງກ່ອນ. ໂຕ ສອງໜຸ່ມຊຸ່ມໃຈພີ່ນ້ອງເອີຍເນາະ ເພິ່ນຊິພາກັນນອນເຮືອນອັນແຟນໆ ເພິ່ນໄດ໋ພີ່ນ້ອງເອີຍເນາະ ມື້ນີ້ເນາະ. ໂອ້ ຍອມຮັບໃຈພີ່ນ້ອງເອີຍເນາະ. ຈຳເປັນເດ້. ໂດຍ. ໄປເພິ່ນວ່າເພິ່ນຊິນອນນີ້ວ່າຊັ້ນ. ເພິ່ນວ່າເພິ່ນຢ້ານ. ໂດຍ. ເພິ່ນຕ້ອງໄດ້ນອນ ເພິ່ນຕ້ອງໄດ້ນອນເປັນໝູ່ເພິ່ນ. ໂດຍ. ຈຸກນີ້ ຕາຊັງອີ່ຫຼີ. ນີ້ໃສ່ນີ້. ບໍ່ ມັນຖືກກັນນີ້. ເຈັບປະ? ຢ່າຮື້ນະເຮີ້ຍ. ເປັນຈັ່ງໃດ ໄປຫຼິ້ນໄປທ່ຽວ? ມ່ວນ. ມ່ວນ. ໄປລາດລົມພ້ອມ. ແມ່ນ ແລ້ວເຈັບໂຕໄປນຳ. ພີ່ນ້ອງເອີຍເນາະ ທຸລັກທຸເລໄດ໋ ເພິ່ນໄປກໍໄດ້. ໂດຍ. ພີ່ນ້ອງເອີຍ. ມ່ວນຢູ່. ຂຽວບໍ່? ຂ້ອຍລືມເບິ່ງ. ຂາວ. ຊ້ຳບໍ່? ຂາວ. ຂຽວ. ບໍ່ຊ້ຳ ບໍ່ຊ້ຳ. ບໍ່ ໄປເຮັດທ່າໃດຈັ່ງລົງແນວນັ້ນ? ຂ້ອຍຫາຊິຍ່າງໄປຊື້ນ້ຳວ່າ ແຕ່ມັນຊິມີຫຍັງເກາະ ຜັກລົງມາເປັນແບບນີ້ ຊັນໆ ລົງມາແບບນີ້ຫັ້ນນະ. ໂດຍ ໂດຍ. ຖ້າວ່າສົນໃຈວ່າຊິແລ່ນ ໂອ້ຍ ຢ່າແລ່ນດີກວ່າ ຢ້ານພະລາດລົ້ມ ຄື ຕອນແລກຊິແລ່ນ ຍັງມີຊິແລ່ນຢູ່. ແມ່ນ ຄືໃນໃຈ ໂອ້ ບໍ່ໄດ້ແລ້ວ ຄັນຊິພະລາດລົ້ມ ກໍເລີຍຍ່າງກ້າວຂາ ຍັງບໍ່ທັນ ຢຽບຜ້າບໍ່ ຫຼືຢຽບຫຍັງ? ເກີບບົດຄຸນ. ເກີບຕົວດຳເຈົ້ານີ້ຮະ? ໄມ່ໆ ເກີບສີຂາວ. ເອີ ເກີບບົດຄຸນນະພາບ. ໃສ່ໄປວຽກຫັ້ນແຫຼະ. ຍ່າງໄປໂຮງໝໍຊື່ກໍຍັງມື່ນ. ກຳລັງຢຽບລົງອັນນ່າ. ແມ່ນແຫຼະ. ໝ່ອງທາງລຸ່ມເພິ່ນນັ້ນແຫຼະ ກໍຊິຂວາມເຂົ້າໄປໃນຫັ້ນນັ້ນແຫຼະ ບັດນີ້ ເກີບມັນບໍ່ມີຢາງຈັບໄວ້ເດ້ ມັນ ຕາຂ້າງລົບບຸບບັດນີ້ເລີຍ. ໂທລະສັບຈົນງໍ. ຖືໃນມື. ໂອ້ຍເນາະ ນີ້ເດ້ພີ່ນ້ອງເອີຍ ໂທລະສັບເລີຍ. ຫັກແບບນີ້ເລີຍ ແຂນກໍທັບໃສ່ກັບອັນພື້ນ. ຍອມຮັບຢູ່ວ່າເຈົ້າເອົາໂທລະສັບລົງອີ່ຫຼີນີ້. ໄອໂຟນທົນໄດ໋ພີ່ນ້ອງເອີຍເນາະ ບາດນີ້ຢ່າວ່າໄອໂຟນບໍ່ທົນເດີພີ່ນ້ອງເດີ. ຍອມຮັບຢູ່. ຈົນງໍຕິ? ເປີດໄດ້ ເປີດໄດ້ ແຕ່ບໍ່ກ້າຫຼິ້ນດອກ ປະໄວ້ແຕ່ມື້ມັນລົງ. ບໍ່ກ້າຫຼິ້ນບໍ່? ຂ້ອຍລອງຫຼິ້ນແລ້ວຮ້ອນ. ຮ້ອນບໍ່? ແມ່ນ. ໂອ້ ໄອຊີມັນມີບັນຫາເດ້ ເຈົ້າຕ້ອງມອດເຄື່ອງໄວ້ໂລດ ແລ້ວກໍໄປປ່ຽນບໍດີ້ໃໝ່. ຂ້ອຍຫາຢາກໃຫ້ຢູ່ ແຕ່ຂ້ອຍອາຍພະນັກງານ. ເອີ ເຈົ້າຕ້ອງໄປປ່ຽນບໍດີ້ໃໝ່ ປ່ຽນບໍດີ້. ຈັກຊິອາຍອັນແຂກເພິ່ນມາທ່ຽວນີ້ກໍບໍ່ແມ່ນ ເພິ່ນມາເປັນກຸ່ມເສື້ອແດງໃຫຍ່ໆເດ້. ໂດຍ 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 ເຫັນຢູ່. ຂ້ອຍໄດ້ ຂ້ອຍໄດ້ເບິ່ງຢູ່ ຂ້ອຍໄດ້ເບິ່ງອັນນັ້ນ ຄົນໄທ ນັກທ່ອງທ່ຽວ ເພິ່ນມາແຕ່ໄທ. ໂດຍ. ເປັນນັກທ່ອງທ່ຽວ ຂ້ອຍກຳລັງປິ່ນກ້ອງໄປຖ່າຍ ໂອ້ ນັກທ່ອງທ່ຽວມາແຕ່ໄທເນາະ. ໂດຍ. ປິ່ນອອກມາທາງນີ້ບາດໜຶ່ງ ປຶ້ມ ປຶ້ມເລີຍຕິ. ເພິ່ນບໍ່ໄດ້ຮ້ອງແນວນັ້ນ. ໄຫ້ກັ້ນບໍ່? ໄຫ້ກັ້ນບໍ່? ຂ້ອຍທັງອາຍທັງຢາກໄຫ້ນະ ຂ້ອຍກໍອົດໄວ້ຢູ່ຂ້ອຍນະ. ແຕ່ວ່າຍອມຮັບວ່າຢູ່ຫັ້ນເພິ່ນບໍລິການດີ. ແມ່ນໆ ແຕ່ຂ້ອຍໄປກໍໂອເຄຢູ່ ຂ້ອຍໄປແລ້ວເທື່ອໜຶ່ງ. ພະນັກງານກໍດີ ເວົ້າມ່ວນ ແລ້ວກໍ ແມ່ນ ເພິ່ນຖາມ ມີຮອດແພດ ເວົ້າລົ້ມປຶບ ແພດມາຮອດປັບໂລດ. ແມ່ນ. ເອີ ເພິ່ນຈະຕົກໃຈຕິ. ແມ່ນ. ເອີ ປົກໜ້ອຍດຽວ ກໍເລີຍເອົາພລາສເຕີນຳເພິ່ນມາໄວ້ຫັ້ນນະ ຢ້ານເລືອດອອກເລືອດຊຶມ. ໂດຍ. ຖາມວ່າສະແກນບໍ່? ວັດ ວັດ ສະແກນບໍ່? ວັດ ສະແກນຫວາ? ອີຫຍັງເຮີ້ຍ? ເອີ ກໍຖາມບໍ່ທັນເລີຍ. ຈ່າຍສົດ. ຕິກຕັອກ ຕິກຕັອກເດ້ ກຳລັງຮິດຢູ່. ຖ້າແອວລະບໍ່ແມ່ນສາຍຕິກຕັອກຊ້ຳບາດນີ້. ໂອ້ຍ ພີ່ນ້ອງກໍຊິງົງນຳເຂົາຢູ່ດອກພີ່ນ້ອງເອີຍ. ຮູ້ຢູ່ ເພິ່ນຮູ້ຢູ່. ແມ່ນ ຜູ້ຄົນກໍຮູ້ແຫຼະ. ສະແກນຫວາ? ສະແກນຫວານີ້ຄົນລາວ ວອດນີ້ຄົນໄທ. ວອດ. ແມ່ນ. ວອດ ທີ່ວ່າລົດຕຳກັນແຫຼະ. What the fuck ບໍ່ ບໍ່ ພີ່ນ້ອງເອີຍເນາະ. What is your name? What is your name? My name is ແປວ່າ ຊິກເລີຍ. ແປວ່າຫຍັງອ້າຍເມກ? I don't know. What is your name? First is ຄົນຮຽນພາສາອັງກິດກັນຫົວຢູ່. And wave. And wave. I love you. ວ້າຍ You love my mind. ໄປເຮັດຫຍັງນີ້ກິນ? ໝາກຖົ່ວດິນນຳໄໝ? ຍ້ອນດອກນຳໃດ? ບໍ່ກິນດອກ. ພໍ່ຊື້ໃຫ້ກິນ ຫິວເຂົ້າແຮງ. ພໍ່ກໍລ້ຽງດີເດ້ເນາະ. ພໍ່ນະ ຕຸ້ຍຢູ່ໄປນຳລາວ. ມາກິນພີ້ຕື່ມນີ້ເນາະ ນ້ຳໜັກບໍ່ໃຫ້ມັນຂຶ້ນໄປໃສເນາະ. ມາເອົາເຮືອນຜູ້ສາວກໍກິນຈົນເຫຼືອ. ດຽວຊິໄປຊັ່ງນ້ຳໜັກເບິ່ງກ່ອນ ຂຶ້ນຈັກໂລແລ້ວ. ປະມານ 60 ປາຍ. ປາຍເທົ່າໃດ? ກະ ຂ້ອຍນີ້ແຫຼະ. ບໍ່ມີຫຍັງພີ່ນ້ອງເອີຍເນາະ ມື້ນີ້ກະເຫັນເຕັນທາງຫຼັງເດີພີ່ນ້ອງເດີ. ເອົ້າ ສະໝັກໄດ້ຖົ່ວດິນ ແນມກ້ອງແດ່. ໂອເຄ ສອງໜຸ່ມນີ້ຊິນອນນີ້ບໍ່? ເອົ້າ ວ່າເຈົ້າຊິນອນ. ຂ້ອຍບໍ່ໄດ້ນອນຂ້ອຍ. ເອົ້າ ເຕັນເຈົ້າ ບໍ່ແມ່ນເຕັນເຈົ້າບໍ່ນີ້? ເອີ ກະບໍ່ແມ່ນ ເອີ ເຕັນຂ້ອຍນີ້ແຫຼະ. 20 ພັນເດີ ຄ່າເຊົ່າ. ເອົ້າ ວ່າເຈົ້າກາງຊິນອນຫາກວ່າ. ໃຜກາງ? ເອົ້າ ໄດ້ຍິນແຕ່ວ່າມື້ຄືນວ່າຊິນອນ. ເວົ້ານະ. ຄືບອບບີ້ນີ້ເພິ່ນຊິມານອນເນາະ. ໂດຍ. ເພິ່ນຊິມາພັກມາເຊົາພີ່ນ້ອງເອີຍເນາະ ເນື່ອງຈາກວ່າມື້ອື່ນນີ້ເພິ່ນຊິຕື່ນມາຖ່າຍບັນຍາກາດຕອນເຊົ້າ ຍົກເສົາເນາະ. ໂດຍ. ກໍດີໃຈນຳເນາະ ທີ່ວ່າມີຄວາມຫຼາຍໆຢ່າງເນາະ ເນາະ. ຫຼາຍໆຢ່າງ. ແມ່ນ ມີຄວາມ ດີໃຈນຳຫຼາຍໆ. ໂດຍ. ກໍຖືວ່າສຸດໆແຫຼະພີ່ນ້ອງເອີຍ. ເພິ່ນຢ້ານຕື່ນບໍ່ທັນ. ໂດຍ. ເລີຍຊິມານອນນີ້ ແມ່ນບໍ່? ໂດຍ. ເພິ່ນ ແລ້ວບາດນີ້ ໂດຍ ຄືຊິຮູ້ແຫຼະພີ່ນ້ອງ ຄືຊິຮູ້ໃນຄລິບບອບບີ້ຫຍັງແຫຼະເນາະ ເພິ່ນກໍລົງໄປແລ້ວ. ກໍມີແຕ່ຊິມາຖາມຄວາມຮູ້ສຶກປ້ານີ້ກ່ອນ. ເອົ້າ ມີຄວາມຮູ້ສຶກແນວໃດທີ່ວ່າ ຊື່ວ່ານ້ອງເຂີຍກໍຍັງບໍ່ໃຊ້ເນາະພີ່ນ້ອງເນາະ ຊື່ວ່າ ໝູ່ຊະ. ເອີ ໝູ່ນ້ອງໂບເພິ່ນຊິມານອນນຳ. ບໍ່. ກະດີໃຈຫັ້ນນະ ເພິ່ນກະຖືວ່າກະຕືລືລົ້ນຫັ້ນແຫຼະ ຢາກໃຫ້ມາທັນເພິ່ນຍົກເສົາຫັ້ນນະ. ໂດຍ. ກະຖືວ່າລົງທຶນເຕີບໜຶ່ງແຫຼະ ມານອນຮອດພີ້ຫັ້ນນະ ກະຂໍແມ່ເຖົ້ານ້ອຍ ແມ່ເຖົ້າໃຫຍ່ຢູ່ເຮືອນ ກະຂໍປ້າຂໍລຸງຫັ້ນນະ. ອັນນີ້ຍັງບໍ່ກ້າຊັ້ນເດນີ້. ໂດຍ. ບໍ່ກ້ານອນເລີຍອັນນີ້. ບໍ່ໄດ້ຂໍ ບໍ່ໄດ້ຂໍ. ຍ່າງລີບເຂົ້ານອນເນາະ. ໂດຍ. ເຮົາບໍ່ໄດ້ຂໍອີ່ຫຼີເດ້ນະ. ແມ່ນບໍ່? ບີຊວນນອນ ຂ້ອຍຍັງບໍ່ໄດ້ຖາມໄປຊ້ຳ. ນອນໄດ້ບໍ່? ໃສ່ເລີຍຕິ. ເອົ້າ ບໍ່ເປັນຫຍັງດອກ ນອນນຳກັນຫັ້ນນະ ກໍຖືວ່າດີໃຈວ່າ ມານອນນຳຊິເມືອເຮົາ ມາອົບອຸ່ນເຮືອນອີກແບບໜຶ່ງຫັ້ນນະ. ໂດຍ. ພໍມີຜູ້ຊາຍແດ່. ໂດຍ ໂດຍ ໂອເຄ ຕາມນັ້ນເນາະ. ໂດຍ. ເອີ ໂອ້ຍ ແຄ້ນໝາກຖົ່ວດິນພີ່ນ້ອງ. ເອົານ້ຳບໍ່? ເອົາບໍ່? ໄດ້ແຫຼະ ໄດ້ແຫຼະ. ເອີ ເຈົ້າເດ້ ມີຄວາມຮູ້ສຶກແນວໃດ? ດີໃຈ. ດີໃຈຊິໄດ້ມານອນເຮືອນສາວເບວ. ໂດຍ. ນອນຄັ້ງແລກບໍ່ເຈົ້າກະ? ບໍ່ເຄີຍນອນບໍ່? ໂດຍ. ຄັ້ງແລກບໍ່ເຈົ້າ? ເຈົ້າ. ເອີ ເວົ້າດີໆກໍໄດ້ ເຫີນຈະບໍ່ຫົວ. ຄັ້ງແລກ ຄັ້ງແລກ. ຄັ້ງແລກເທື່ອທີສອງສາມນີ້ແຫຼະ. ຄັ້ງແລກ ຄັ້ງແລກ ຄັ້ງແລກແຕ່ປີກາຍນີ້. ຄັ້ງແລກຕັ້ງແຕ່ປີແລກພຸ້ນ. ເຮີ້ຍ ເຮີ້ຍ ບໍ່ແມ່ນ ຫຍອກ ເລີ່ມເປີດເຜີຍແລ້ວ. ຄັ້ງແລກ ຄັ້ງແລກ. ໂດຍ. ຄັ້ງແລກທີ່ໄດ້ນອນນີ້ ນອນນ້ອງ. ເອີ ເອົາ ແລ້ວກໍຕໍ່ມາທາງນີ້ ຄັ້ງແລກເນາະ ນີ້ແຫຼະ ຈິງຈັງ. ຕົວເອກກັບນາງເອກເຮົາກໍໄດ້ ທີ່ເຮັດໃຫ້ບີມານອນໄດ້ເຖິງທີ່ພີ່ນ້ອງເອີຍ. ສະເໜ່ແຮງອີ່ຫຼີນ້ອງສາວນີ້ເນາະ. ແມ່ນອນແລ້ວບໍ່ເຮີ້ຍ? ແມ່ນອນແລ້ວອອກມາເດ້. ປາກແມ່ໝໍນີ້. ໂອ້ຍ ຍັງໄດ້ອັນພາຄົນເຂົ້າຫ້ອງນ້ຳແດ່ວະ. ຖ້າເອື້ອຍລາວເຂົ້າໄປນອນກ່ອນຈຶ່ງເວົ້າ. ແມ່ນ. ບໍ່ແລ້ວ ເອື້ອຍກໍຮູ້ນຳກັນເດ້ ຂອງມັນ. ໂອ້ຍ. ບໍ່ ເອື້ອຍກໍສົມຮູ້ຮ່ວມຄິດນຳເວົ້າ. ເອື້ອຍກໍຢາກອອກມາຄືກັນ. ເອື້ອຍກໍຢາກອອກມາຄືກັນ. ໄດ້ການ ແລະເຂົ້າໄປແລ້ວກໍແຜ່ຂັງໃສ່ຄົນລະເຄິ່ງເຕັນກະ ຄົນລະເຄິ່ງ. ຂີ່ກັນຂຶ້ນບໍ່? ຂີ່ກັນຂຶ້ນ. ເຈົ້າເວົ້າຫຍັງວະ? ຢອກຊື່ ເຈົ້າບໍ່ເຂົ້າໃຈເລີຍ. ເອົ້າ ມັນເຫຼືອ ມັນຂີ່ໜ້ອຍເດ້. ບໍ່ ຂ້ອຍຊິເສຍສະຫຼະໃຫ້ນອນນອກກໍໄດ້ຂ້ອຍນະ. ເຈົ້າຊິນອນໃສ? ແຖວນີ້ແຫຼະ ຕູບຕຽງໄປນີ້ແຫຼະ ບໍ່ຍາກດອກ. ເຈົ້ານອນໄວ້ກາງທາງ. ໂອເຄເນາະ ດຽວຂໍໄມມາໃຫ້ທາງນີ້ແດ່. ຖາມຜູ້ຍິງກ່ອນເນາະ ຜູ້ຊາຍບໍ່ຮູ້ ບໍ່ຖາມກໍຮູ້ແຫຼະ ອ້າປາກຄືລິ້ນໄກ່ພີ່ນ້ອງ. ເປັນຈັ່ງໃດ ແບບວ່າ ມີແຟນຄົນ ມີຄົນລົມຄົນແລກ. ລົມແລ້ວບໍ່? ລົມແລ້ວບໍ່? ລົມແລ້ວຕິ. ເປັນຄົນລົມຫຼືເປັນແຟນ? ຖາມໄປ ຖາມໄປ ຖາມຄວາມຮູ້ສຶກລາວເດ້. ເອົາຄົນລົມຊະເນາະ. ຍັງບໍ່ເປັນແຟນເດ້. ມີຄວາມຮູ້ສຶກແນວໃດ ແບບມີຄົນລົມຄົນແລກ ແລ້ວກໍມານອນເຮືອນນະ? ກະຮູ້ສຶກດີໃຈ ແຕ່ເພິ່ນກະມາວຽກຫັ້ນນະ. ໂດຍ ໂດຍ ເພິ່ນກະມີຄວາມຮັບຜິດຊອບ ມີຄວາມກະຕືລືລົ້ນຫັ້ນແຫຼະ. ຍັງອັນນີ້ ແຊບ ປ້າກັບລຸງນີ້. ຂ້ອຍເຈັບອັນນີ້ ຂ້ອຍກິນເຂົ້າຫຍ້ຳສົບຕົວເອງ ປາກຕົວເອງ. ມັນຕ້ອງໄດ້ກິນແບບມີສຽງ. ຢ້ານກິນ ມັນຕ້ອງໄດ້ກິນແບບມີສຽງ. ໄປ ໂອເຄ ເຂົ້າໃຈແລ້ວເນາະ. ຈັ່ງໃດກໍຢູ່ດີມີແຮງເດີ. ໂດຍ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ບໍ່ໄດ້ດອກ ເຮົາຄົນບໍ່ມີຄູ່ ບໍ່ມີຄີງ. ມີຄູ່ກໍໄດ້ມີຄູ່ເນາະ. ເອົາເດ້ ຂ້ອຍເຂົ້າໄປນີ້ມັນກໍບໍ່ຄູ່ແລ້ວເດ້ນີ້. ສອງ ສາມ ໄປເມືອຊະ. ໄປ ໄປ ບໍ່ພາກັນເມືອອາບນ້ຳບໍ່? ເຈົ້າອາບນ້ຳກ່ອນ ອາບໃນນີ້ແຫຼະ. ອາບແລ້ວ ຂ້ອຍອາບແລ້ວ ຂ້ອຍກໍມາ. ຂ້ອຍຖືເຄື່ອງມາຢູ່ໃນລົດ. ໂດຍ ໂດຍ ບໍ່ຍາກດອກ ຂ້ອຍຫາບໍ່ອາບກໍໄດ້. ໃຊ້ຈຳລອງເບິ່ງດູ ບີນອນແນວໃດ? ຈຳລອງບໍ່? ຢ່າແລ້ວ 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 ມັນເດິກແຫຼະ ຂ້ອຍຊິເມືອນອນກ່ອນ ຍັງປ່ວຍຢູ່. ກໍໄດ້ຢູ່. ໄປ ໂອເຄ ພີ່ນ້ອງເອີຍ ຢູ່ດີມີແຮງເດີເນາະ ພີ່ນ້ອງເດີເນາະ. ໂດຍ ໂດຍ ສະບາຍດີ. ສະບາຍດີເດີ.